ສະຖາບັນຄົ້ນຄວ້າວິທະຍາສາດການສຶກສາ ເປີດກອງປະຊຸມຝຶກອົບຮົມການນຳໃຊ້ສື່ດິຈິຕອລໃຫ້ແຂວງເປົ້າໝາຍໃນໂຄງການ EESDP ພາກເໜືອຊຸດທີ 1. ໃນລະຫວ່າງວັນທີ 10 ຫາ 14 ມີນາ 2025, ສູນພັດທະນາສື່ການຮຽນການສອນ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ພາຍໃຕ້ໂຄງການພັດທະນາຂະແໜງການສຶກສາເພື່ອການຈ້າງງານ ຫຼື EESDP ໄດ້ເປີດກອງປະຊຸມຝຶກອົບຮົມຂຶ້ນ ທີ່ຫ້ອງປະຊຸມເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ມີຫົວໜ້າກົມສາມັນສຶກສາ, ຊ່ຽວຊານໂຄງການ EESDP, ຄູຝຶກ ແລະ ວິຊາການຈາກພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ, ແຂວງອຸດົມໄຊ, ແຂວງຫຼວງພະບາງ ແລະ ແຂວງຫົວພັນ, ຄູສອນໂຮງຮຽນມັດທະຍົມທັງສີ່ແຂວງ ພ້ອມດ້ວຍວິຊາການທີ່ກ່ຽວຂ້ອງ ເຂົ້າຮ່ວມທັງໝົດ 114 ຄົນ, ຍິງ 30 ຄົນ. ໃນພິທີ ທ່ານນາງ ມະໂນລີ ດົງວັນ ໄດ້ກ່າວວ່າ ເພື່ອໃຫ້ບັນດາຄູສອນທີ່ເຂົ້າຮ່ວມຝຶກອົບຮົມ ສາມາດນຳໃຊ້ສື່ດິຈິຕອລເຂົ້າໃນການອອກແບບທີ່ສ້າງສັນ ແລະ ດຶງດູດໃຈຜູ້ຮຽນ, ເພື່ອເປັນການພັດທະນາທັກສະຄວາມຮູ້ຄວາມສາມາດໃນການນຳໃຊ້ເຄື່ອງມືທີ່ມີຫຼາກຫຼາຍຮູບແບບ ເຂົ້າໃນການຈັດການຮຽນການສອນໄດ້ຢ່າງມີປະສິດທິພາບ. ນອກຈາກນີ້, ທ່ານຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມເອົາໃຈໃສ່ໃນການຝຶກອົບຮົມ ແລະ ແລກປ່ຽນປະສົບການເຊິ່ງກັນແລະກັນ ເພື່ອນຳເອົາຄວາມຮູ້ທີ່ໄດ້ຮັບໄປພັດທະນາການຮຽນການສອນພາຍໃນໂຮງຮຽນຂອງຕົນໃຫ້ດີຂຶ້ນ. ສຳລັບການຝຶກອົບຮົມການນຳໃຊ້ສື່ດິຈິຕອລ ແມ່ນໄດ້ດຳເນີນໄປເປັນເວລາ 5 ວັນ, ໂດຍແບ່ງອອກເປັນສາມກຸ່ມ, ເຊິ່ງຜູ້ເຂົ້າຮ່ວມໄດ້ປະເມີນຄວາມຮູ້ຄວາມສາມາດຂອງຕົນເອງໃນການນຳໃຊ້ສື່ດິຈິຕອລກ່ອນການຝຶກອົບຮົມ, ໄດ້ຮັບຟັງ, ໄດ້ຮຽນຮູ້ໂດຍການນຳໃຊ້ໂທລະສັບມືຖື ຫຼື ຄອມພິວເຕີເຂົ້າເວັບໄຊ ແລະ ລົງມືປະຕິບັດຕົວຈິງ ໄປພ້ອມກັບການນຳສະເໜີແຫຼ່ງການຮຽນຮູ້ຂອງໂຄງການ EESDP ຈາກຊ່ຽວຊານພັດທະນາຫຼັກສູດ, ໄດ້ຝຶກນຳໃຊ້ສື່ດິຈິຕອລເຂົ້າເຖິງແຫຼ່ງການຮຽນຮູ້ຄລັງປັນຍາລາວ, ການນຳໃຊ້ Google Translate, ການນຳໃຊ້ກ້ອງຖ່າຍຮູບ, ການແປສຽງ ແລະ ການແປເອກະສານ, ແນະນຳວິທີການນຳໃຊ້ ICT ເພື່ອສ້າງດິຈິຕອລ ເຊັ່ນ ການແປຂໍ້ມູນຈາກເວັບໄຊທີ່ເປັນພາສາຕ່າງປະເທດມາເປັນພາສາລາວ, ແນະນຳວິທີແປຄຳບັນຍາຍໃນຄລິບ ຫຼື ວິດີໂອ ສຳລັບການຮຽນການສອນໃຫ້ເປັນພາສາທີ່ສາມາດເຂົ້າໃຈໄດ້ ແລະ ນຳໃຊ້ສຽງພິມເອກະສານໂດຍນຳໃຊ້ Google Doc, ການສ້າງສື່ການສອນໂດຍນຳໃຊ້ Microsoft PowerPoint, ນຳໃຊ້ AI ຊ່ວຍສ້າງບົດນຳສະເໜີ, ນຳໃຊ້ Google Meet ໃນການສອນອອນລາຍ, ນຳໃຊ້ຄອສ ChatGPT, Gemini ເພື່ອຊອກຫາຂໍ້ມູນ, ວິເຄາະຂໍ້ມູນ, ແຕ່ງບົດສອນ ແລະ ອອກແບບກິດຈະກຳການຮຽນການສອນ, ນຳໃຊ້ Canva ສ້າງສື່ການຮຽນການສອນ ແລະ ຝຶກຄວາມຮູ້ພື້ນຖານໃນການປ້ອງກັນຜົນກະທົບຈາກການນຳໃຊ້ອິນເຕີເນັດນຳອີກ. ໃນຕອນທ້າຍຂອງກອງປະຊຸມມື້ທີ 5 ໄດ້ມີການມອບໃບຢັ້ງຢືນໃຫ້ວິຊາການຈາກພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ຫົວພັນ ແລະ ຄູສອນໂຮງຮຽນມັດທະຍົມທັງໝົດສີ່ແຂວງອີກດ້ວຍ.